ທ່ານຜູ້ຊົມທຸກທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍກັນ ເຊບາດ. ວັນນີ້ເຮົາກຳລັງເດີນທາງເນາະ, ກຳລັງຈະເດີນທາງໄປລົງພື້ນທີ່ S2 ເນາະ ຫຼືວ່າການຕາມເນາະ ການແກ້ໄຂບັນຫາກ່ຽວກັບກາເຟ ຫຼືວ່າພືດພັນຕ່າງໆຂອງປະຊາຊົນເມືອງປາກຊ່ອງເນາະ. ຕອນນີ້ກຳລັງຈະເດີນທາງອອກໄປເນາະ, ແລ້ວເບິ່ງບັນຍາກາດນຳກັນເນາະ ວ່າສະຖານທີ່ນັ້ນຈະເປັນແນວໃດເນາະ. ຕອນນີ້ກະຖືວ່າເຮົາກະເດີນທາງມາຮອດເນາະ, ຮອດຈຸດໝາຍ ກໍຄືພື້ນທີ່ເນາະ ທີ່ວ່າເຮົາຈະລົງກັບການກະສິກຳຕ່າງໆເນາະ, ໂດຍສະເພາະກໍຄືພີ່ນ້ອງຊາວເມືອງປາກຊ່ອງເນາະ ທີ່ວ່າປູກກາເຟເນາະ ເປັນຫຼັກ, ມີອາຊີບປູກກາເຟເປັນຫຼັກເລີຍ. ກໍເດີນທາງມາຮອດເນາະ, ຕອນນີ້ກຳລັງລໍຖ້າອີກປະຊາຊົນມາເພີ່ມເຕີມເນາະ, ອີກຈັກໜ່ອຍເຮົາກໍຊິເລີ່ມງານເນາະ. ຕອນນີ້ປະຊາຊົນຈຳນວນໜຶ່ງກໍຖືວ່າເດີນທາງມາຮອດທີ່ສຳນັກບ້ານ. ດຽວໄປເບິ່ງບັນຍາກາດທາງໃນນຳກັນເນາະ ວ່າເປັນແນວໃດ. ຕາຍຄືກັນນະ ມັນກໍມີຊີວິດຄືຄົນເຮົາເນາະ. ແລ້ວກໍເບິ່ງວ່າພືດນີ້ມັນມີຫຍັງແດ່ທີ່ວ່າມັນຕ້ອງການໃນການໄວຈັ່ງຊີ້ ຈະເຮັດໃຫ້ພືດເຮົານີ້ກິນອາຫານໄດ້ງ່າຍ ເພາະວ່າມັນມີຊ່ວງນີ້ໄດ້ຢູມິກ ແລ້ວກໍມີອາມິໂນນີ້ລະ. ບໍລິສັດມັນຢູ່ຝັ່ງໄທເດີ ບໍລິສັດໂຮງງານຢູ່ໄທ ຄືວ່າຈຳກັດຜູ້ດຽວໃນປະເທດລາວ ບໍລິສັດອື່ນແມ່ນບໍ່ສາມາດນຳເຂົ້າໄດ້ເນາະ. ແຕ່ວ່າບໍ່ແມ່ນຂາຍຜູ້ດຽວເດີ ຕົວແທນ ເອີ້ນວ່າໄປຖາມຂອງມາ ເອີ້ນວ່າ ວ່າລາວຍີ່ປຸ່ນເດ້ ເຫັນບໍ່? ຜູ້ໃດໄປຂາຍມັນໄປແສນປາຍແມ່ນບໍ່? ເພາະມີແຕ່ຝັ່ງລາວຍີ່ປຸ່ນ ຝັ່ງນັ້ນເຂົາເອີ້ນວ່າລາວຍີ່ປຸ່ນເນາະ ບ້ານອີ່ດີ ແມ່ນມາເຮັດວຽກກັບບໍລິສັດພາສໂກລາວ. ເລື່ອງປຸຍ ເຮົາຕ້ອງເວົ້າສູ່ຟັງກ່ອນເນາະ ເປັນຫຼັກການຂອງບໍລິສັດເຮົາ ກໍຄືຊິມາໃຫ້ຄວາມຮູ້ກ່ຽວກັບປຸຍເນາະ. ປຸຍນີ້ເປັນພາສາໄທເດີ ບໍ່ແມ່ນພາສາເຮົາເດ້ ເປັນພາສາໄທ. ບາດນີ້ປຸຍມັນເຂົ້າມາລາວເຮົາ ເຮົາຊື້ປຸຍຂອງເຂົາໃຊ້ ກໍເລີຍເອີ້ນວ່າປຸຍເນາະ ລາວເຮົາ. ແລ້ວມັນບໍ່ຄືມື້ນັ້ນເດ້ ໂທ ພີ່ບ້າ ດຶກດື່ນທ່ຽງຄືນກໍຍັງຊິມາພາຂ້ອຍອອກກຳລັງກາຍ. ອ້າວ ກໍແນວວ່າໃຫ້ພາອອກກຳລັງກາຍ. ມັນບໍ່ແມ່ນອອກກຳລັງກາຍແນວນີ້ ນອນກະຊັ້ນ.